ສະບາຍດີ ຮອດຍາມແລງເນາະ ທ້ອງຮ້ອງຢາກເຂົ້າ ກະເລີຍວ່າດົນໆໄດ້ກະມາກິນເທື່ອໜຶ່ງເນາະ. ພວກອາຫານຊີ້ນດາດຊີ້ນຈຸ່ມນີ້ ບໍ່ແມ່ນເຮົາຊິກິນຊຸມື້. ສະໄໝແຕ່ກີ້ມັນກະຊິບໍ່ມີຮ້ານອາຫານເນາະ, ມາປັດຈຸບັນຮ້ານອາຫານເຕັມບ້ານເຕັມເມືອງ ລະກະກິນອາຫານນອກບ້ານຫຼາຍເນາະ. ສະໄໝແຕ່ກີ້ແມ່ນເຮັດເອງ ຄົວກິນເອງ ກິນເອງເນາະ, ບໍ່ມີຮ້ານອາຫານຫຼາຍ. ສະນັ້ນມັນກະຊິດີແບບໜຶ່ງ ແບບຄອບຄົວອົບອຸ່ນ ມີຫຍັງກະເຮັດກິນຢູ່ເຮືອນກະແຊບເນາະ, ມີຫຍັງກະເຮັດຊ່ອຍກັນເຮັດຊ່ອຍກັນກິນ ກະເປັນກິດຈະກຳໃນບ້ານ. ເຈົ້າເຮັດອັນໜຶ່ງ ຂ້ອຍເຮັດອັນໜຶ່ງ ກະມີກິດຈະກຳຮ່ວມກັນຢູ່ໃນບ້ານໃນເຮືອນເຮົາເນາະ. ເຮັດກິນມັນກະແຊບ ຜົວເມຍລູກເຕົ້າຊ່ອຍກັນເນາະ. ມາສະໄໝນີ້ສະໄໝຍຸກໃໝ່ມານີ້ກະປະມານ ຄັນຊິວ່າກະ 7 ປີ 8 ປີມານີ້ເນາະ ມີຮ້ານອາຫານຕັ້ງຂຶ້ນຫຼາຍ ຢູ່ໃສກະຊິເກີດມີແຕ່ຮ້ານອາຫານເນາະ, ກະເລີຍເຮັດໃຫ້ຄົນລາວຂີ້ຄ້ານດຽວນີ້ນະ. ມີເງິນລະໄປຊອກຊື້ກິນຢູ່ທາງນອກ. ແຕ່ກີ້ໝູ່ກອງມາກິນເຂົ້າກິນນ້ຳນີ້ ເຮັດເອງເນາະ ຄົວເອງ. ຄືແມ່ແກ້ວແຕ່ກີ້ມັກແຕ່ງກິນນີ້ ໝູ່ມາກິນເຂົ້ານີ້ ອາຫານສີ່ຫ້າເຍືອງນີ້ແມ່ນເຮັດເອງໝົດ ແຕ່ງເອງໝົດໃຫ້ໝູ່ກິນ ລະກະໝູ່ກິນລະກະລັກເບິ່ງໝູ່ ໝູ່ແຊບ ໂຕເອງກະດີໃຈເນາະ. ມາສະໄໝດຽວນີ້ນະ ຕ່າງກັບສະໄໝແຕ່ກີ້. ແມ່ແກ້ວກະມາກິນ ແມ່ນຫຍັງເກາະ ຮ້ານອາຫານຢູ່ບ່ອນນີ້ມັນແມ່ນອັນ ເຂົາເຈົ້າເຮັດແບບພັນນີ້ນະ ແມ່ແກ້ວລະມັກ. ມັນມີເຄື່ອງຄຽງຫຼາຍເນາະ ແບບເຂົາເຈົ້າເອົາໃຫ້ເຮົາບໍ່ອັ້ນຫັ້ນນະ. ຊຸດໜຶ່ງກະປະມານແສນປາຍກວ່າກີບເນາະ ກະພໍກິນ. ເຮົາໄດ້ກິນຜັກ ລະກະໄດ້ກິນເຄື່ອງຄຽງຫຼາຍ ກະເລີຍເລືອກມາກິນຮ້ານອາຫານບ່ອນນີ້. ດົນໆໄດ້ກະຊິກິນອາຫານນອກບ້ານເທື່ອໜຶ່ງເນາະ. ຄັນໝູ່ບໍ່ລ້ຽງກະໄປກິນເອງ ຄັນໝູ່ລ້ຽງກະຈຳເປັນຕ້ອງໄດ້ໄປເນາະ. ດຽວນີ້ລ້ຽງກັນໄປລ້ຽງແຕ່ຮ້ານອາຫານ, ແຕ່ກີ້ລ້ຽງກັນແມ້ ລ້ຽງກັນຢູ່ໃນບ້ານ ເຮັດກິນຢູ່ໃນບ້ານເນາະ ກະແຊບ ບັນຍາກາດກະດີ. ຍຸກໃໝ່ສະໄໝໃໝ່ ອັນໃດມັນກະປ່ຽນໄປ. ໂດຍມາຮອດນີ້ກະຊິໄດ້ຈົບຄລິບແຕ່ພຽງເທົ່ານີ້. ກະກິນໄດ້ຫຼາຍເນາະ ຜັກກະຈົນໝົດເປັນຖາດແມ່ແກ້ວມື້ນີ້ນະ. ຂອບໃຈຫຼາຍໆເດີທີ່ຕິດຕາມແມ່ແກ້ວ. ໂອກາດໜ້າພົບກັນໃໝ່. ບາຍບາຍ ໂຊກດີ ມີໄຊ. ຜູ້ໃດຢາກໄປກະໄປໄດ້ເດີ ຢູ່ທາງແຖວປ່າພ້າວພຸ້ນແຫຼະ.